ສະບາຍດີພີ່ນ້ອງນະ, ມື້ນີ້ນ້ອງມາຣີວິວປືນລົມນະ ໃຫ້ພີ່ນ້ອງສົນໃຈປືນລົມ. ນີ້ເບີແອັບຂອງນ້ອງນະ, ເບີແອັບ ໂທມາເບີນີ້ກໍໄດ້ນະ. ໄປມາທາງນີ້ລະ. ເບີແອັບ ນ້ອງເອົາລຸ້ນນີ້ ບໍ່ແມ່ນລຸ້ນລາຄາເລີ່ມຕົ້ນຢູ່ຫັ້ນດອກ, ລຸ້ນນີ້ 8,500,000 ຄົບຊຸດໝົດເດີ. ລຸ້ນ MC ຢູ່ຮ້ານນ້ອງລາຄາມັນຖືກກວ່າລຸ້ນນີ້. ລຸ້ນນີ້ລຸ້ນເກດ 2 ນະ, ເກດ 2 ເກດ 2. ປືນຢູ່ຮ້ານນ້ອງປັບໄດ້ໝົດນະ, ຖ່າຍປັບໄດ້ໝົດອະ ພີ່ນ້ອງເດີ, ຖ່າຍປັບໄດ້ໝົດ ປັບໄດ້ໝົດທຸກລຸ້ນ. ລຸ້ນນີ້ລຸ້ນເກດ 2 ລຸ້ນນີ້ລຸ້ນແທັກຕິຄໍ ນ້ອງຍັງໄປໃສ່ບາວ ຍັງໄປໃສ່ກ້ອງ ໃສ່ຖັງ ນ້ອງຍັງໄປໃສ່ແລ້ວ. ລູກຄ້າເອົາ ນ້ອງຈັ່ງໃສ່ເຂົ້າ, ນ້ອງປະກອບໄວ້ຄືແບບນີ້. ເລົາ 50 ເຊັນນະ, ເກັບສຽງ ເກັບສຽງກິມເຕັກ. ລຸ້ນນີ້ແພງບໍ່ແພງນະ, ມັນກໍເປັນນຳ ລາຄາມັນແພງບໍ່ແພງ ເປັນນຳເຮົາປະກອບອະ, ເຮົາປະກອບບາວ 16 ແຫວນເນາະ, ລາຄາມັນກໍແພງຂຶ້ນ. ປະກອບຖັງຄາບອນເນາະ ລາຄາກໍແພງ. ປະກອບໂຕກ້ອງ ກ້ອງແພງມັນກໍເປັນແພງ, ປະກອບໂຕກ້ອງທຳມະດາມັນກໍບໍ່ແພງ. ລຸ້ນນີ້ແທັກຕິຄໍນະ, ລຸ້ນນີ້ທັອບ A ທັອບ A ສີໃໝ່ເດີ, ສີນີ້ສີໃໝ່. ລຸ້ນນີ້ປະກອບໃຫ້ລູກຄ້າ, ລຸ້ນນີ້ເກັບສຽງ, ລຸ້ນນີ້ເລົາຍາວ 45 ເຊັນ, ບາວ 16 ແຫວນ, ຖັງຄາບອນ, ກ້ອງ BSA. ລຸ້ນນີ້ມີລາຄາ 12,800,000 ນະ. ພີ່ນ້ອງສົນໃຈໂທມາຫານ້ອງ, ມັກລຸ້ນນີ້ໂທມາຫານ້ອງ. ລຸ້ນນີ້ລຸ້ນ C2 ເນາະ, C2 ຄືນີ້ ມັນເປັນຄືນີ້ນະ, ທາງຊ້າຍ ທາງຊ້າຍເປັນຄືນີ້, ທາງຂວານີ້ ທາງຂວາ C2 ທາງຂວາແຫຼະ. ທັອບ A ສີນີ້ ສີນີ້ສີ ວ່າສີນ້ຳເງິນເນາະ, ນີ້ສີດຳ ທັອບ A ອອກມາໃໝ່ໝົດ ຕົວນີ້. ກ້ອງ BSA ຖັງຄາບອນ, ບາວນີ້ບາວມູເບຍ 8 ແຫວນນະ, ໂຕນີ້ໂຕ 8 ແຫວນ, ໂຕນີ້ໂຕບລັອກທູ 16 ແຫວນ. ບລັອກທູມັນຈັ່ງມີອັນນີ້, 8 ແຫວນມັນ 8 ແຫວນມັນບໍ່ມີດອກ. ມູເບຍນີ້ນະ ນີ້ມູເບຍ 8 ແຫວນ. ຝັກຕໍ່ນະ ຝັກຕໍ່ ຝັກຕໍ່ນີ້ມີຝາຫຸ້ມໝົດ ຝາຫຸ້ມໝົດ. ໂຕນີ້ລູກຄ້າບໍ່ເອົາຝາຫຸ້ມ ບໍ່ໃສ່. ໂຕນີ້ລູກຄ້າ ໂຕນີ້ນ້ອງໃສ່ຝາຫຸ້ມເຂົາມັນງາມແຫຼະ. ໂຕນີ້ລູກຄ້າເຂົາບໍ່ເອົາຝາຫຸ້ມ. ມັກໂຕແທັກຕິຄໍນີ້ກໍໄດ້ນະ ບໍ່ເປັນຫຍັງ. FC ໂອ້ ລຸ້ນນີ້ລຸ້ນແທັກຕິຄໍນີ້ ລຸ້ນນີ້ລາຄາມັນກໍແພງນະ. ພີ່ນ້ອງສົນໃຈກໍໂທມາຫານ້ອງເດີ. ນີ້ ກ້ອງ BSA ຕັ້ງກ້ອງ ຕັ້ງບາວ ສູບລົມ. ໂຕນີ້ນ້ອງສູບໜ້ອຍດຽວ ສູບໜ້ອຍໜຶ່ງ. ສູບ 5 ໂລ 5 ໂລ. ປືນນີ້ນ້ອງສົ່ງໄປໃຫ້ລູກຄ້ານະ ລູກຄ້າສູບລົມເຂົ້າ ສູບເຂົ້າ 20 ໂລນະ 20 ໂລ ຮອດ 25 ໂລນີ້ກໍໄດ້ນະ ບໍ່ເປັນຫຍັງ. ສູບຮອດ 20 ໂລ ເຮົາຈັ່ງໄປຍິງເດີ. ນ້ອງສູບໃຫ້ນ້ອຍໆນີ້ ຍິງໝົດ ສູບມັນເຂົ້າຍາກແລ້ວ. ສູບໃຫ້ 30 ນາທີ ຊົ່ວໂມງໜຶ່ງ ມັນຈັ່ງເຕັມຖັງນີ້ ຖັງນີ້ມັນໃຫຍ່ນະ ຖັງໃຫຍ່ ສູບມັນຫຶງເຂົ້າ. ນີ້ C2 C2 ສົນໃຈ C2 ນີ້ກໍໂທມາທາງເບີແອັບນ້ອງເດີ. ກ້ອງຢູ່ຫັ້ນ ກ້ອງ ມື້ນີ້ນ້ອງປະກອບກ້ອງ BSA ສາມລຸ້ນນ້ອງປະກອບໃຫ້ລູກຄ້າເອົາໝົດແລ້ວ. ລຸ້ນນີ້ນ້ອງຍັງໄປປະກອບຄົບຊຸດ ຍັງໄປມີລູກຄ້າເອົາເດີ. ລຸ້ນນີ້ກໍ ຫຼາຍລຸ້ນຍັງໄປມີລູກຄ້າເອົາ ນ້ອງກໍບໍ່ທັນປະກອບເຂົ້ານະ ບໍ່ຮູ້ວ່າລູກຄ້າເອົາລຸ້ນ ຄືລຸ້ນພັກຕໍ່ນີ້ເອົາທຳມະດາ ນ້ອງກໍປະກອບທຳມະດາໃຫ້ລູກຄ້າ. ແລ້ວເອົາລຸ້ນພັກຕໍ່ດີສຸດ ນ້ອງກໍປະກອບດີສຸດໃຫ້ ດີສຸດມັນກໍເປັນຄືເກັບສຽງນີ້ ເກັບສຽງດີສຸດ ນ້ອງປະກອບເກັບສຽງ FR5 ນີ້ FR5 ນີ້ ໂຕນີ້ ນ້ອງຍັງໄປໃສ່ຊື່ແລ້ວ C2 ເກັບສຽງນີ້ ເກັບສຽງ FR5 ນີ້ມັນຫຍຽບກວ່າເກັບສຽງຄືແບບນີ້ ຄືແບບນີ້ ເກັບສຽງຄືແບບນີ້ກໍບໍ່ຫຍຽບຄື FR5 ເດີ ເກັບສຽງ FR5 ຫຍຽບກວ່າ. ໂອເຄ ຂອບໃຈພີ່ນ້ອງ ພີ່ນ້ອງສົນໃຈໂທມາຫານ້ອງເດີ. ຂອບໃຈ ຂອບໃຈຫຼາຍໆ. ເບີແອັບນ້ອງນີ້.